ປະຈາລິໂຕ ມຸນີ ອັດໂສ ປະນັດດາ ປຸດຕະກັງ ມະເຫສິງ ບຸນຍະກາຖາ ໂຍ ວາຈະໂຍ ປະສັງໂຄ ສາມີຈິປະຕິ ໂດຍ ໃຜຈະຂໍຫຍັງກໍຂໍເດີ ດຽວປະລັດຊິຂໍເພື່ອ ເຮົາກໍໄດ້ເຂົ້າຈີ່ປາຕີກັບເຂົ້າຈີ່ເປົ່ານະ. ເດີ ຜູ້ໃສ່ບາດກໍໂຈະກ່ອນເດີ ເຂົ້າໄຫວ້ພະ ໃສ່ບາດຢູ່ວັດພະທາດອຸມົງ ບ້ານທ່າໂຄກ ເມືອງສອງຄອນ ແຂວງສະຫວັນນະເຂດ ບຸນປະຈຳປີ. ສາທຸ ສັກເກ ກາເມ ຈະຮູເປ ກິລິສິກາ ຣັດຕະເຕ ຜູ້ຄົນມາຫຼາຍໆ ຈັນທາລິເກ ວິມາເນ ທີເປ ຣັດເຕ ຈະກະເມ ຕະລຸວັນນະກະຫະເນ ເກຫະວັດຖຸປິ ເກເຕ ພູມມາ ຈາຍັນຕຸ ເທວາ ສະລະຕະລະວິສະເມ ນະ ໂດຍ ເອົາ ຊັ້ນຕໍ່ໄປກະຜູ້ໃສ່ບາດກະນັ່ງລົງກ່ອນເດີ ເຝົ້າໃສ່ ພຸດທັງ ພະຄະວັນຕັງ ອະພິວາເທມິ ອິມິນາ ສະກາເລນະ ຕັງ ທຳມັງ ອະພິປູຊະຍາມະ ສາຂາໂຕ ພະຄະວະຕາ ທຳໂມ ມິນາ ສະກາເລ ຕະຕິຍຳປິ ສັງຄັງ ສະລະນັງ ຄັດສາມິ ຕະຕິ ປັນໂນ ພະຄະວະໂຕ ສາວະກະສັງໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິ ປະຈາລິໂຕ ມຸນິນໂທ ຕັນເຕຈະສາ ພະວັນຕຸເຕ ຊະຍະມັງຄະລານິ ອັດໂສ ປະນັດດາ ປຸດຕະກັງ ມະເຫສິງ ປຸດເຕ ຣະເຕນະ ປຸດຕະເກ ທຳມາປະຍັນໂຕ ເອໂຫ ປະເທສາວິທິນາ ສິຕະວາ ມຸນິນໂທ ຕັນເຕຈະສາ ພະວັນຕຸເຕ ຊະຍະມັງຄະລານິ ດຸກຂາຫະພິດຖິ ປຸດຕະເກນະ ສຸທັດຖະຫັດຖັງ ພົມມັງ ວິສຸດທິ ສຸຊິມິທິ ປະກາພິທານັງ ຍານາຄະເທນະ ວິທິນາ ສິຕະວາ ມຸນິນໂທ ຕັນເຕຈະສາ ພະວັນຕຸເຕ ຊະຍະມັງຄະລານິ ເອຕາປິ ພຸດທາຊະຍະມັງຄະລາ ອັດຖະກາຖາ ໂຍ ວາຈະໂຍ ອິດະທິເມ ສະລະເຕ ມະທັນຕິ ຕະວານະ ເອກາ ວິວິທານິ ຈຸປາທະວາ ສັງ ທຸກຂັງ ອະຕິກະມະຍະ. ຜູ້ທີ່ໃສ່ບາດແລ້ວກໍເມືອ ທະຍອຍກັນເມືອໄປຈຳນວນໜຶ່ງແລ້ວ. ມື້ນີ້ເປັນມື້ສຸດທ້າຍ ງານບຸນນະມັດສະການພະທາດອຸມົງ ບ້ານລະຫາໂຄກ ເມືອງສອງຄອນ ແຂວງສະຫວັນນະເຂດ. ເປັນພະທາດຍິ່ງຂວັນຂອງຊາວເມືອງສອງຄອນ ແລະກໍຊາວພຸດທັງຫຼາຍ. ບຸນຈັດມາແລ້ວ 3 ວັນ, ມື້ນີ້ເປັນວັນສຸດທ້າຍ. ຈຸດບໍລິການດອກໄມ້ຢູ່ນີ້. ຄັນມາເບັງກໍມີເນາະ ຄົບເລີຍ. ເຮົາຈະເຂົ້າໄປໄຫວ້ພະທາດ ຂໍພອນ ມີດອກໄມ້ນີ້ແຫຼະ. ແຕ່ລະປີຈະມີການຄົບງັນ 3 ມື້ 3 ຄືນ. ນີ້ແຫຼະບັນຍາກາດຂ້າງໃນວັດ ຂ້າງໃນພະທາດ. ຕອນນີ້ເວລາ 8 ໂມງເຊົ້າ ເກືອບສາຍແລ້ວເດ້. ຈຸດນີ້ທີ່ເພິ່ນບູຊາ ໂອ້ ບູຊາໄດ້ທັງສີ່ດ້ານເລີຍ. ພະທາດນີ້ກະຈະຄ້າຍໆກັບພະທາດຢູ່ຮັ່ງ ແຕ່ວ່າພະທາດຢູ່ຮັ່ງຈະສູງກວ່າພະທາດນີ້ ໃຫ້ນຳລູກຫຼານມາແຕ່ວຽງ ຈະມີຄວາມສູງ ສູງໂພນຢູ່ ຄອບຄົວທ້າວພູທອນຈາກຈັງຫວັດໄກສອນ 100,000 ກີບ ສາທຸ. ພະທາດຢູ່ຮັ່ງຢູ່ນະຄອນໄກສອນຈະສູງກວ່າ. ຄອບຄົວນາງທອງບ້ານໜອງໄມ້ 50,000 ກີບ ສາທຸ. ຄອບຄົວນາງອ້ອຍບ້ານໜອງໄມ້ 50,000 ກີບ ສາທຸ. ມາແຕ່ສະຫວັນ 11 ໂມງ ມາຮອດພີ້. ໃຊ່ເລີຍແມ່. ໄປນຳ ແມ່. ຄອບຄົວນາງພະນົງພອນ ມາຈາກອັດຕະປື 100,000 ກີບ ສາທຸ. ຂໍໃຫ້ໂຊກດີເດີ ຢູ່ດີມີແຮງ ໃຫ້ຂໍໃຫ້ເຈົ້ານາຍເພິ່ນລົງ ໜ້າທີ່ຕຳແໜ່ງກໍໃຫ້ສູງໆ ໃຫ້ເປັນເຈົ້າເປັນນາຍ ໃຫ້ການຊ່ວຍໄດ້ການໝານ ສາທຸ. ພະທາດອຸມຸງ ພະທາດຄູ່ໃຈຂອງຊາວພຸດທັງປວງ ສ້າງຂຶ້ນເພື່ອສັກກາລະບູຊາຄຸນພະພຸດທະເຈົ້າ ພະພຸດພະທຳຫັ້ນແຫຼະ. ຊາວພຸດອາດຈະເຂົ້າໃຈເນາະທຸກຄົນເນາະ ທີ່ມາຂໍພອນນຳກັນ. ໃຜຈະຂໍຫຍັງກໍຂໍເດີ ດຽວວັນລະທີຂໍເພື່ອ. ໃຫ້ແຕ້ມໂຊກໃສ່ 50,000 ກີບ ສາທຸ. ຈັກຢູ່ແຖວໃດອັນນັ້ນນະ ຢູ່ແຖວນັ້ນເນາະ. 20,000 ກີບ 20,000 ກີບ ບ້ານລາງໂຄກເຮົາ. ຮະ? ສາທຸ. ໄປທາງນອກ ມີການຂາຍເຄື່ອງຂາຍຂອງຫຍັງຕ່າງໆ. ຜູ້ຄົນເລີ່ມຈາງແລ້ວຕອນນີ້ ໃສ່ບາດແລ້ວກໍກັບບ້ານກັບຊ່ອງ. ສາຍໆຈະມີຄົນມານັ້ນອີກ. ຂໍພວກໃຫ້ໃສ່ບາດໂຊກໃສ່ 50,000 ກີບ ສາທຸ. ອັນນີ້ເພິ່ນມາຕໍ່ຍອດເດີ ຕໍ່ຍອດເອົາສ່ວນບຸນສ່ວນກຸສົນເດີ. ເອົາ ອັນນີ້ໄອ້ນ້ອງເຮົາເດີ ເພາະວ່າຫຼາຍ ອັນນີ້ຂໍອະນຸຍາດນຳ ມີແຕ່ຢາດນ້ຳເອົາ ໃຫ້ຊື່ໃຫ້ສຽງ ສົ່ງບຸນສົ່ງຄຸນໃຫ້ພໍ່ໃຫ້ແມ່ ປູ່ໃຫ້ຍ່າເດີ. ສ້າງເມື່ອປີ 2483 ຫຼືວ່າ ຄ.ສ. 1940 ແລະ ສຳເລັດໃນປີ ຄ.ສ. 2493 ຫຼືວ່າ ຄ.ສ. 1950. ລວງສູງຂອງທ່ານນີ້ 15 ວາ ສູງ 15 ວາ ລອບຕີນນີ້ 36 ຫຼາ ໂດຍຮອບ. ນີ້ແຫຼະທຸກຄົນເອີຍ ນ້ຳໜຶ່ງແພັກເງິນ 50,000 ກີບ ສາທຸ. ສ້າງຂຶ້ນມານີ້ໄດ້ປະມານ 80 ປີນີ້ແຫຼະ ອາຍຸ 70-80 ປີນີ້ແຫຼະ. ດຽວຈະພາທຸກຄົນເບິ່ງລອບໆພະທາດເນາະ ຈະເປັນສີ່ຫຼ່ຽມແລ້ວໄດ໋ ລູກທາດ ຈະຄ້າຍໆກັບອັນນັ້ນເລີຍ ຄ້າຍໆກັບຊົງພະທາດອີຮັ່ງ ແລ້ວກໍພະທາດອີຮັ່ງຈະສູງກວ່າ ໃຫຍ່ກວ່າ. ສີ່ດ້ານກໍຈະມີຂະໜາດເທົ່າກັນເລີຍ. ຢູ່ຂ້າງນອກຈະມີການຈັດກິດຈະກຳການຂາຍເຄື່ອງຂາຍຂອງຫຍັງຕ່າງໆ ຈັດໝາກປຸມເປົ້າ ຫຼືວ່າປາເປົ້າ. ມື້ນີ້ເປັນມື້ສຸດທ້າຍ ສະບາຍດີແມ່. ໂດຍ ມາແຕ່ບ້ານໃດແມ່? ໄກບໍ່ ຈັກກິໂລແຕ່ນີ້ໄປ? ພາກນີ້ແຫຼະ ພາກ ໂອ້ ມື້ນີ້ມື້ສຸດທ້າຍແລ້ວແມ່ເນາະ. ໂດຍ ຕອນແລງຖືວ່າບໍ່ໄດ້ງັນບໍ່ ຫຼືງັນຄືເກົ່າ? ງັນຄືເກົ່າເນາະ. ມີໝໍລຳຄັກແນ່. ໂອ້ ໃຈເດີແມ່ເດີ. ແມ່ມຸກມະນີສອນ ເປັນຄືນສຸດທ້າຍ ຕອນແລງ ມື້ອື່ນຖືວ່າຈົບກັນ 50,000 ກີບ ສາທຸ. ສາວໆ ກໍຊິມີຄົນມາອີກ. ດຽວພາໄປເລາະເບິ່ງບັນຍາກາດຂ້າງນອກ. ບໍລິການເຕັມທີ່ແລ້ວເນາະ ເຂົ້າຈີ່ປາຕີ້ ເຕົາຕິດກັບເລີຍ ອຸ່ນຕະຫຼອດເວລາ ຈາກບໍລິສັດ SM ບໍ່? ບໍລິສັດ SM. ປາໂຕ ໂຕນີ້ມີຫຍັງນີ້? ຈືນໄຂ່ບໍ່? ຍໍ ຍໍຈືນໄຂ່. ນີ້ສະແກນ QR ໂຄດຂ້າງນີ້ເນາະ. ໂອ້ ຄັກໆໆໆ ຂາຍກ້ອນລະເທົ່າໃດນີ້? 20,000 ກີບ ເງິນບາດໄທກະ 40 ບາດໄທ. ຂາຍນີ້ພ້ອມເນາະ. ຈະເລີນພອນຍາດໂຍມມາຮ່ວມເປັນເຈົ້າສັດທາສ້າງປະຕູໂຂງ ແລະ ມີໂຕນາກສອງຂ້າງຍາວ 100 ແມັດ ແລະ ສະຖານທີ່ກາບໄຫວ້ຢູ່ໜອງສະອີດ ຢູ່ໃນແຜນການຕໍ່ໄປ. ສາທຸ ສາທຸ. ຂໍເຊີນຊວນເດີ ໃຜຢາກມາຮ່ວມສ້າງ ກໍຕິດຕໍ່ມາຫາທາງວັດເພິ່ນໄດ້ ຫຼືທາງຄະນະບ້ານລະຫາໂຄກ. ເຂົາກໍໄດ້ເຂົ້າຈີ່ປາຕີ້ກັບເຂົ້າຈີ່ເປົ່າແດ່ ແສນກວ່າ ແສນກວ່າ ແສນປາຍເງິນກີບ. ໄປເລາະເບິ່ງບັນຍາກາດຢູ່ຂ້າງນອກກ່ອນໜ້ອຍໜຶ່ງ. ເອົານີ້ໄປໄວ້ກ່ອນ. ສອງຟາກຂ້າງທາງ ປະຕູໂຂງທາງເຂົ້ານີ້ ດ້ານນີ້ກະຂາຍນ້ຳຂາຍຫຍັງ ເປັນປີ້ງ ເປັນຍ່າງ. ຂ້າງນີ້ກໍເຊັ່ນດຽວກັນເນາະ ກະຂາຍເຂົ້າປຽກ ຂາຍໂຈກ ຂາຍຫຍັງ ຜົນລະໄມ້ຫຍັງຕ່າງໆ.